ອາດຊິຢູ່ທາງໃດເດ້ເນາະ. ໂອ້ ເອົາຢູ່ທາງຂ້າງດີກວ່າ ຢູ່ທາງໜ້າສຽວ. ໂອ້ ພີ່ນ້ອງເອີຍ ບ່າວຈ້ອຍຍັງສັບຂວານນີ້ບໍ່ເປັນໃດ. ເຄີຍສັບເລີຍເນາະ ແຕ່ກ່ອນກໍເນາະ. ແມ່ນ ເຄີຍ. ກຳລັງໄດ້ເຄິ່ງໜຶ່ງ ພໍບໍ່? ຄຸໃຫຍ່ເດ້ ກໍມັນບໍ່ຢາກໃຫ້ເອົາຫຼາຍເດ້ ຢ້ານໄດ້ຊັອດເດັດຫັ້ນນະ. ໃສ່ປາກເປົ່າເນາະ. ນ້ອງອານຶງ ສະບາຍດີ FC ເພິ່ນ. ຕອນນີ້ເຮົາຢູ່ເຮືອນນ້ອງອານຶງແລ້ວພີ່ນ້ອງ. ດ້ານຫຼັງນີ້ຄືເຮືອນເຈົ້າເດ້ເນາະຫຼານເນາະ. ແມ່ນ. ຕອນເຫັນກັນແລກໆ ເພິ່ນວ່າ ໂອ້ຍ ບ້ານນ້ອງຈົນເນາະ ເພິ່ນກໍລະອາຍແດ່ແຫຼະເນາະ. ນີ້ແຫຼະເຮືອນນ້ອງອານຶງເພິ່ນ ທີ່ນ້ອງອານຶງເພິ່ນພະຍາຍາມໄປຫາເງິນຫາຄຳມາ ກໍຄືມາເພື່ອຫຍັງກໍເນາະ? ຢາກໃຫ້ພໍ່ແມ່ມີເດ້. ຮະ? ຢາກໃຫ້ພໍ່ແມ່ມີເຮືອນຄືເຂົາ. ເວົ້າແຈ້ງໆ ຢາກໃຫ້ພໍ່ແມ່ມີຫຍັງເກາະ? ຢາກມີເຮືອນ. ຢາກມີເຮືອນຢູ່. ແມ່ນ. ອັນນີ້ຄືເຮືອນເພິ່ນນີ້ພີ່ນ້ອງ ກະເຮືອນກະເປັນເຮືອນເກົ່າແຕ່ດົນແລ້ວເນາະ. ແມ່ນ. ທີ່ໄປດີ້ນລົນໄປຫາເງິນກໍຄືຕ້ອງການໄດ້ເງິນມາສ້າງບ້ານ ມາເຮັດເຮືອນໃໝ່ ສ້າງບ້ານໃໝ່ເນາະ. ແມ່ນ. ອໍ ຄັນໄປກໍຕ້ອງປະຢັດ ພະຍາຍາມປະຢັດນັ້ນລະ ເພາະວ່ານ້ອງໄດ້ເງິນມາເມື່ອກີ້ນີ້ ເງິນ 8 ລ້ານເນາະ ຫາປະມານ 8 ລ້ານ 9 ລ້ານນີ້ແຫຼະ ກະກິນຢູ່ກໍໝົດ 4 ລ້ານພີ່ນ້ອງ ມາຮອດເຮືອນກໍ 4 ລ້ານກີບ. ຕ້ອງທ້ອນໂຮມ ແລ້ວກໍຊື້ເຄື່ອງເຂົ້າມາເທື່ອລະໜ້ອຍ ເທື່ອລະໜ້ອຍ ເຈົ້າຕ້ອງຊື້ເສົາຊື້ຫຍັງມາກ່ອນ. ຄັນຖ້າໂຮມໃຫ້ໄດ້ບາດດຽວບໍ່ໄດ້ເດ້ເນາະ. ນີ້ຄືເຮືອນເພິ່ນພີ່ນ້ອງ ບ້ານນ້ອງອານຶງພີ່ນ້ອງ. ນີ້ຄືເຮືອນນ້ອງອານຶງເພິ່ນ. ອ້າຍຖ່າຍໄດ້ບໍ່ໃນເຮືອນ? ໄດ້ບໍ່? ໄດ້. ອໍ ຕອນນີ້ເຮົາຢູ່ເຮືອນ ຫຼືວ່າບ້ານນ້ອງອານຶງເນາະ. ແມ່ນ. ພາເຂົ້າໄປໃນໜ້ອຍໜຶ່ງ ພາ ນັ່ງລົງລະ ນັ່ງລົງ. ນີ້ຄືບ້ານເພິ່ນ ເຮືອນເພິ່ນເນາະ. ແມ່ນ. ໂອ້ ອັນນີ້ເຂົ້າກິນບໍ່ລະ? ແມ່ນ. ຂ້າງໆ ອໍ ໃຫ້ຂໍອະນຸຍາດເດີ. ໂດຍ. ຖືວ່າເປັນຫ້ອງດຽວເລີຍເນາະ. ແມ່ນ. ພີ່ນ້ອງ ຫ້ອງດຽວ. ໂອ້ ໜຶ້ງເຂົ້າຢູ່ນີ້ບໍ່ລະ? ແມ່ນ. ອໍ ກໍຄື ນະ ປັດຈຸບັນນີ້ກໍນ້ອງໄປນອນເຮືອນນ້າສາວ. ແມ່ນ. ເຄື່ອງນຸ່ງໄວ້ຢູ່ໃສ? ໄວ້ຢູ່ເຮືອນນ້າສາວໝົດບໍ່ ເສື້ອຜ້າເຈົ້ານະ? ບໍ່. ໄວ້ຢູ່ໃສລະ? ຢູ່ເຮືອນເອງ. ໂອ້ ໄວ້ຢູ່ເຮືອນຕົວເອງ ແຕ່ວ່າອາບນ້ຳອາບໃນ ປ່ຽນເສື້ອຜ້າ ກິນເຂົ້າໄດ້ກິນຢູ່ນີ້ບໍ່? ແມ່ນ. ກິນຢູ່ນີ້ ແລ້ວກໍໄປນອນນຳເຮືອນນ້າສາວ. ໂດຍ. ໂອ້ ດຽວຫ້ອງນອນເພິ່ນເນາະ ນີ້ເຂົາເອີ້ນຫຍັງວ່າ ຫ້ອງສ້ວມ ຫ້ອງຫຍັງນີ້ແຫຼະພີ່ນ້ອງ. ໂອ້ ນ້ອງເພິ່ນກໍເນາະ ສົມກັບນ້ອງເພິ່ນໄປສູ້ຊີວິດຫັ້ນລະ ເພາະວ່າຄວາມຝັນເພິ່ນຢາກໄດ້ ຢາກສ້າງບ້ານໃຫ້ກັບພໍ່ແມ່ເນາະ ເພິ່ນວ່າ ຕອນທີ່ຍັງມີກຳລັງຢູ່ ຕອນທີ່ກຳລັງແຂງແຮງວ່າ ຍັງໄປຫາເງິນຢູ່ເພິ່ນວ່າເນາະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງອານຶງເພິ່ນເກັບເງິນເກັບຄຳເນາະ ໃຫ້ໄດ້ເຮືອນໄວໆ ໃຫ້ໄດ້ບ້ານໄວໆ. ກໍຕົວຄົນນ້ອຍໆ ຄືຄຸໃຫຍ່ແທ້ເນາະ ອານຶງ. ເພິ່ນຊິໄປຫາບນ້ຳພີ່ນ້ອງ. ໂອ້ ນີ້ຫອຍເພິ່ນໄປຫາມື້ເຊົ້ານີ້ແຫຼະພີ່ນ້ອງ ໄປເກັບມື້ເຊົ້ານີ້. ຫອຍຫຍັງພີ່ນ້ອງ? ຫອຍຂົມບໍ່ ຫຼືຫອຍປາກກວ້າງ? ຫອຍປາກກວ້າງບໍ່ລະ? ຫອຍປາກກວ້າງປິ່ນຫຼັງໃສ່ບ່າວຈ້ອຍເນາະ. ຄົນນ້ອຍໆ ວ່າຄຸໃຫຍ່ແທ້ເນາະຫຼານເນາະ ຄຸນ້ອຍກໍບໍ່ມີໝົດເນາະ. ໂອ້ ພີ່ນ້ອງ ໂອ້ ເຮັດຫຍັງອັນນີ້ ຄືຈັບຂວານເປັນຕາຢ້ານແທ້ ໄປສັບຫົວອ້າຍຈ້ອຍນີ້ພໍແຮງເລີຍເນາະ ໂຫດຫຼາຍ. ຊີ້ນຟືນບໍ່ນີ້ນະ? ແມ່ນ. ໂອ້ ອາດຊິຢູ່ທາງໃດເດ້ເນາະ? ໂອ້ ເອົາຢູ່ທາງຂ້າງດີກວ່າ ຢູ່ທາງໜ້າສຽວ. ໂອ້ ພີ່ນ້ອງເອີຍ ບ່າວຈ້ອຍຍັງສັບຂວານນີ້ບໍ່ເປັນໃດ ເຄີຍສັບເລີຍເນາະ ແຕ່ກ່ອນກໍເນາະ. ແມ່ນ ເຄີຍສັບ. ໂອ້ ຜ້າພື້ນເນາະ ເພິ່ນເນາະ ຂວານ ໂອ້ໂຍ. ໂອ້ ໂອ້ຍ ຟືນນີ້ມັນແຂງເດ້ ແຕ່ວ່າລາວຍັງຜ່າໄດ້ ເກັ່ງແລ້ວ. ເອົາໄປ ບໍ່ຕ້ອງສັບນີ້ບໍ່ໄດ້ບໍ່? ບໍ່ຕ້ອງຜ່າມັນນີ້ ຖ້າຜ່ານີ້ຄືຊິດັງງ່າຍກວ່າ. ບໍ່ເປັນ. ໂອ້ ແມ່ນພ້ອມເລີຍພີ່ນ້ອງເອີຍ ຈົນແຕກໝົດເນາະ ໃຊ້ກຳລັງແຮງເດ້ນີ້. ໂອ້ຍ ນະ ຕື່ນເຕັ້ນນະນີ້ນະ. ເອົາອີກ. ເພາະວ່າຜ່າຄັ້ງນີ້ເດ້ ໂອ້ ເກັ່ງໆໆໆໆ. ໝຸ່ນໝົດແລ້ວ. ມັນບໍ່ງາມ. ບໍ່ງາມເພິ່ນວ່າ. ໂອ້ ຍັງຫາເລືອກງາມອີກເນາະ. ເຮັດເລີຍຄືຜູ້ບ່າວ. ໂອ້ ເຢີ ແຂງເລີຍໂຕນີ້ເດ້ ແຕກແລ້ວ. ໂອ້ ຫາຍາກເດ້ພີ່ນ້ອງເອີຍ ຜູ້ສາວສະໄໝນີ້ມາຜ່າຟືນແບບນີ້. ແຮງບ່າວຈ້ອຍຍ້ອງເທົ່າໃດ ແຮງຜ່າຜິດເນາະ. ນ້ອງເພິ່ນວ່າຕື່ນເຕັ້ນ. ເກັ່ງໆໆໆ. ຜ່າຟືນໄປໜຶ້ງເຂົ້າ ດັງໄຟໜຶ້ງເຂົ້າເນາະ. ເລັງໆດີໆ ເລັງດີ ເລັງໆ ສູນມັນບ້ຽວ. ມັນໄມ້ນ້ອຍເດ້ ຄັນເຈົ້າເອົາໂດນໃຫຍ່ໆນີ້ບໍ່ເຫຼືອ ແຕ່ວ່າມັນກໍແຂງເດ້ເນາະ. ໄດ້ແລ້ວໜຶ້ງເຂົ້າສ່ຳນີ້. ຜ່າຟືນເອງ ເອົາໄປໜຶ້ງເຂົ້າພຸ້ນວ່າ. ໂອ້ ສາວລາວສູ້ຊີວິດພີ່ນ້ອງເອີຍ. ຜ່າຟືນນີ້ຊິເອົາໄປໜຶ້ງເຂົ້າ ນ້ອງເພິ່ນວ່າ ຕ້ອງໄດ້ຜ່າໄປນີ້ ຜ່າໄປນີ້ເດີທ່ານຜູ້ຊົມ. ອໍ ໂຕ ຄຸ ຄຸໃຫຍ່ເນາະ ນ້ອງເນາະ. ແມ່ນ. ປົກກະຕິມັນເຄີຍຫາບຢູ່ເນາະ. ແມ່ນ. ແຕ່ວ່າຫຼາຍເດືອນແລ້ວເພິ່ນບໍ່ໄດ້ຫາບ ເພິ່ນວ່າ. ເຮັດວຽກກໍຊິເມື່ອຍໆແຫຼະ ບໍ່ໄດ້ເຮັດວຽກດົນເດ້. ໄປຢູ່ໂຮງງານນີ້ເຮັດງານໜັກຢູ່ບໍ່? ບໍ່ໄດ້ໜັກ. ບໍ່ໄດ້ໜັກເນາະ. ເບົາ. ແມ່ນ. ເຮັດວຽກກໍ 8 ໂມງ 7 ໂມງກໍຍັງນອນ. ມາເຮັດງານບ້ານໆເຮົານີ້ພັດ ຊິເອົາເຕັມນີ້ເລີຍບໍ່? ຢ້ານຫາບບໍ່ໄຫວເດ້. ແຕ່ທຳອິດນະເຕັມກໍໄດ້ ອັນນີ້ເຮົາບໍ່ໄຫວດອກ. ໄດ້ຄຸນ້ອຍໆ ພໍດີງາມຫາບ. ໄຄແນ່ ແຕ່ວ່ານ້ຳໃກ້ເຮືອນຢູ່ ປະມານ 50 ແມັດ ຫຼື 100 ແມັດນີ້ແຫຼະພີ່ນ້ອງ. ນ້ຳບາດານລວມເນາະ. ສາວເຜົ່າມັງກອງ ນອກຈາກນ້ອງມິມກໍຊິແມ່ນນ້ອງອາໜຶງນີ້ແຫຼະ ໄດ້ເປັນນາງເອກປະຈຳບາດນີ້. ແຕ່ເຮົາມີເວລາບໍ່ເທົ່າໃດແຫຼະ ພຸ້ນແຫຼະ ຈົນນ້ອງເພິ່ນວ່າແລ້ວກ່ຽວເຂົ້າ ຮູດເຂົ້ານີ້ກໍຈະໄປທຳງານຕໍ່ ເສັດຈາກຫັ້ນຈຶ່ງກັບມາສົງການເນາະ. ແມ່ນ ສົງການແລ້ວມາໃໝ່ເພິ່ນວ່າ. ສົງການມານີ້ ມາຊ່ວງນັ້ນມັນເລີ່ມມາປູກເຂົ້າໄຮ່ເດ້ບາດນີ້ໄດ໋. ກຳລັງໄດ້ເຄິ່ງໜຶ່ງ ພໍບໍ່? ຄຸໃຫຍ່ເດ້ ກໍມັນບໍ່ຢາກໃຫ້ເອົາຫຼາຍເດ້ ຢ້ານໄດ້ຊັອດເດັດຫັ້ນນະ. ເປັນຫຍັງອີກລະບາດນີ້ ມັນຫັກລະບໍ່? ໂອ້ ຢ່າໃສ່ຫຼາຍ ຄຸຢາງ ຄຸພລາສຕິກນີ້ມັນບໍ່ທົນ. ໂອ້ ພີ່ນ້ອງ FC ກະຊື້ຄຸໃຫ້ນ້ອງອັນໜຶ່ງຫາບແດ່ເດີພີ່ນ້ອງເດີ ເອົາຄຸນ້ອຍໆມາຫາບເອົາ. ອີ່ຕົນເພິ່ນຫາບຄຸໃຫຍ່ໂພດ. ເຮົາເຫັນເຄື່ອງໃຊ້ຄົວເຮືອນເພິ່ນຈັກໜ້ອຍໃຫ້ເດີພີ່ນ້ອງເອີຍ. ສົງສານ. ມີນ້ອງຈັກຄົນເກາະ? ສາມ. ນ້ອງສາມ. ເຈົ້າເປັນເອື້ອຍຄົນ ເອື້ອຍກົກ ເອື້ອຍ ພີ່ສາວຄົນໂຕພີ່ນ້ອງ ຜູ້ແບກຮັບພາລະຄອບຄົວ. ເພິ່ນວ່າຄວາມຝັນເພິ່ນມັນຢາກມີບ້ານຫຼັງໃໝ່ໃຫ້ພໍ່ແມ່ໄດ້ຢູ່ເນາະ. ແມ່ນ ຕົວເອງພ້ອມລະ. ຕົວເອງກໍຄືກັນ. ແມ່ນແຫຼະ. ແຕ່ວ່າໄປຫາເງິນກະ ສ່ວນໜຶ່ງແມ່ນເພິ່ນກະຊື້ເຄື່ອງສຳອົງສຳອາງ ເພິ່ນວ່າຢາກສວຍຢາກງາມ ເປັນຜູ້ສາວກະຢາກງາມເພິ່ນວ່າ. ໄຫວບໍ່? ຊັ່ງນ້ຳໜັກຢູ່ ຄ່ອຍໆ ໂອ້ ສຸດຍອດເລີຍ ຄຸໃຫຍ່ແນ່ພີ່ນ້ອງເອີຍ. ພົບກັບນ້ອງເພິ່ນບໍ່ໄດ້ເຮັດວຽກແບບນີ້ມາດົນແລ້ວ ປະມານ 6 ເດືອນ 7 ເດືອນແລ້ວພີ່ນ້ອງ. ລາວໄປທຳງານເດ້ ໄປທຳງານໂຮງງານວິກຜົມ. ແມ່ນ ປະກອບວິກຜົມ ຜົມປອມຫັ້ນແຫຼະ ວ່າຊັ້ນຊະພີ່ນ້ອງ. ແມ່ນ. ເຮົາມາເຫັນນ້ອງເພິ່ນກໍຈະຢູ່ຖ່າຍທຳປະມານ EP 1 EP 2 ແລ້ວກໍຈະໄປຫາຖ່າຍທຳອີກ ໃໝ່ອີກ ບ່ອນໃໝ່ອີກພີ່ນ້ອງ. ໂອ້ ຄ່ອຍຂຶ້ນເດີ. ໃຄແນ່ແຕ່ຄັນໄດເພິ່ນ ແຕ່ວ່າມັນຫ່າງເນາະ. ມັນຫ່າງ. ຮອດເຮືອນແລ້ວ. ບ່ອນນີ້ມັນຫ່າງ ຕ້ອງໄດ້ຫາບເອົາພີ່ນ້ອງ. ໃຄແນ່ແຕ່ວ່າມັນບໍ່ໄກປານໃດ. ໂອ້ ນີ້ໄປເອົາຟືນມານີ້ບໍ່ມາຕໍ່ ບໍ່ມີກະໄຟເພິ່ນວ່າ. ມີແຕ່ໄຟແອມ. ເປັນແບບວ່າການໄປຕໍ່ເອົາຟືນສະໄໝກ່ອນເດ້ພີ່ນ້ອງ. ໄປຫຍິບເອົາອັນດົ້ນຟືນເຮືອນໝູ່ຫັ້ນແຫຼະ. ກະໄຟບໍ່ເຫັນເພິ່ນວ່າ ຈັກຢູ່ໃສກະໄຟ. ຈະມືດໆເລີຍພີ່ນ້ອງເອີຍ ເຂົ້າເຮືອນຄົວເພິ່ນ. ເຮືອນຄົວນ້ອງເພິ່ນນະພີ່ນ້ອງເອີຍ. ດຽວເຮົາຫາມຸມແຈ້ງໆກ່ອນ. ຢູ່. ໃສ່ປາກເປົ່າເນາະ. ເພື່ອໄຟຊິຕິດນີ້ເປັນລົມກ່ອນ. ໂອ້ ໜຶ້ງໃສ່ໝໍ້ນີ້ເນາະ. ໜຶ້ງໃສ່ໝໍ້ນີ້ ໝໍ້ຊຶງນີ້. ຖືວ່າອັນນີ້ບ່ອນເພິ່ນນັ້ນເລີຍພີ່ນ້ອງ ຄົວເພິ່ນ ຊັ້ນວາງເພິ່ນ ແລ້ວກໍໄຟຢູ່ນີ້. ໝໍ້ແຫກ ຖ້ວຍບ່ວງ ຄືຊິບໍ່ມີຫຼາຍພີ່ນ້ອງ. ນີ້ແຫຼະ ຢູ່ກັບທີ່ເລີຍ ເຮືອນຄົວເນາະ. ເປົ່າໄຟອີກແລ້ວ. ກຳລັງລົມ. ໂອ້ ມັນເປັນໝໍ້ອັນດຽວກັນເລີຍເນາະ. ແມ່ນ. ເອົາ ບັດເຊີະໄດ້ເຮັດໄດ້ຊັ້ນລະ. ເອີຍ ໂອ້ ແບບນີ້ເນາະ. ເຂົ້າກິນລາວກໍເນາະ ຊິໝົດແລ້ວເດ້ເນາະ. ມັນຕ້ອງໄດ້ເຊີະໃສ່ນີ້ເນາະ ຕ້ອງໄດ້ນະ. ຫວດໜຶ້ງເຂົ້າລາວເປັນຫວດທີ່ຊື້ເອົາຫັ້ນນະພີ່ນ້ອງ ບໍ່ແມ່ນຫວດໃໝ່ຫວດນັ້ນ ມັນເລີຍຕ້ອງໄດ້ເຊີະເຂົ້າໃສ່ແຍງແບບນີ້ເນາະ. ແລ້ວກໍຍົກໂຕນີ້ໄປປະຢູ່ຫັ້ນ ບໍ່ໃຫ້ມັນຕິດຫັ້ນເດ້. ບໍ່ໃຫ້ມັນຕິດຊຶງເນາະ ບໍ່ຈ່ອຍກໍບໍ່ຈັກພາສາເວົ້າກັນດອກ. ຄືບໍ່ໃສ່ຫວດໄມ້ບ້ານເຮົາເອົາ? ຂ້ອຍເຄີຍໜຶ້ງແບບນີ້. ໂຕນັ້ນຈະຫອມໄມ້ໄຜ່ກວ່າ. ໂອ້ ຄວັນອອກມາເລີຍພີ່ນ້ອງ ຄວັນ. ເຂົ້າເກົ່າຫຼືເຂົ້າໃໝ່ນີ້ລະ? ເຂົ້າເກົ່າ. ເຂົ້າໃໝ່ຍັງທັນໄດ້ກິນເນາະ. ເປັນວິຖີຂອງຊາວລາວ. ແລ້ວກໍຮຸບໄປບາດນີ້ເນາະ. ໄດ້ຫວດ ແລ້ວກໍໄມ້ໄຜ່ ຫວດໄມ້ໄຜ່ ແຕ່ນັ້ນໜຶ້ງແມ່ນຈະງ່າຍກວ່າ. ແຕ່ບາງຄົນວ່າໜຶ້ງແບບນີ້ມັນສຸກໄວເດ້. ແມ່ນ. ບໍ່ມີລົມອອກເດ້. ໂອ້ ໜຶ້ງເຂົ້າບໍ່ຫຼາຍເນາະ ຄົນນ້ອຍເດ້ ຄົນຫຼາຍເດ້ ແຕ່ວ່າໜຶ້ງເຂົ້າບໍ່ຫຼາຍປານນັ້ນ ຫຼືວ່າມີເຂົ້າເຢັນບໍ່? ບໍ່ມີ. ກິນຊ່ຳນີ້ກໍພໍ. ກິນບໍ່ຫຼາຍເນາະ. ກິນປະຢັດ. ກິນປະຢັດ. ໂອ້ຍເນາະ ເວົ້າເປັນຕາສົງສານເດ້ພີ່ນ້ອງເອີຍ. ໂອ້ ຄວັນ ຢ່າງກັບເອຟເຟັກ ຢ່າງກັບເອຟເຟັກໃນໜັງພີ່ນ້ອງເອີຍ. ເປົ່າອີກແລ້ວ. ເປັນລົມພໍດີພີ່ນ້ອງເອີຍ ໝົດລົມ. ເຮືອນຄົວນ້ອງອັນໜຶ່ງເພິ່ນພີ່ນ້ອງ ເປັນຕາສົງສານລາວເນາະ. ລາວກໍຍັງລຳບາກຫຼາຍເນາະນ້ອງເນາະ. ແມ່ນ. ລ້າງຖ້ວຍລ້າງຈານນີ້ໄດ້ໃຊ້ສະໄລຢູ່ບໍ່? ບໍ່. ອໍ ບໍ່ມີສະໄລ. ບໍ່ມີສະໄລ. ມີສະໄລຢູ່ຮ້ານ. ມີແຕ່ບໍ່ໄດ້ຊື້. ເອີ ບໍ່ມີເງິນຊື້. ແມ່ນ. ໂອ້. ບາງຄົນກໍເຂົາເອີ້ນຫຍັງ ເຂົາໃສ່ຫຍັງ ໃສ່ດິນຊາຍບໍ່? ອັນນີ້ບາງຄົນກໍໃສ່ແຟັບເດ້ພີ່ນ້ອງເອີຍ. ເຄີຍຢູ່ບໍ່? ເຄີຍ. ນີ້ແຫຼະ ເຮົາໃຫ້ເຫັນເລື່ອງລາວ ວິຖີຊີວິດຂອງນ້ອງລາວເລີຍພີ່ນ້ອງ. ເຂົ້າໄປກັບນ້ອງຊາຍເພິ່ນ ຊາຍສາມບໍ່? ແມ່ນ. ມີແຕ່ຜູ້ຊາຍໝົດເລີຍເນາະ ຜູ້ດຽວຜູ້ຍິງເຈົ້າ. ແມ່ນ. ກຳລັງຂຶ້ນເຮືອນ ເອົາຂຶ້ນມາລະ. ເພິ່ນຜູ້ເປັນເອື້ອຍກໍຮັບພາລະແບບນີ້ແຫຼະ ຕ້ອງໄປຫາເງິນຈາກບ້ານເນາະ. ແມ່ນ. ຢາກໄປຢູ່ບໍ່ ໃຈກໍຄືວ່າ ຫຼືວ່າຢາກຢູ່ເຮືອນຕົວເອງ? ຢາກໄປ ແຕ່ເຫັນພໍ່ແມ່ລຳບາກ ກໍຢູ່ນຳພໍ່ແມ່ກ່ອນ. ໝາຍເຖິງວ່າໜ້າວຽກ ຄືຍາມກ່ຽວເຂົ້າຮູດເຂົ້ານີ້ ມາຊ່ອຍເພິ່ນກ່ອນເນາະ. ແມ່ນ. ເຮົາປະບໍ່ໄດ້ ໝາຍເຖິງວ່າຖິ້ມໃຫ້ເພິ່ນສູ້ຊີວິດຜູ້ດຽວບໍ່ໄດ້ພີ່ນ້ອງ. ຮູດເຂົ້າເນາະ ກ່ຽວເຂົ້າເພື່ອຊິແລ້ວ ບໍ່ແມ່ນງ່າຍເດ້ພີ່ນ້ອງ. ລາວກໍຕ້ອງປະວຽກງານຕົວນັ້ນ ມາຊ່ອຍວຽກງານພໍ່ແມ່ ແລ້ວວຽກງານເກັບກ່ຽວເຂົ້າແລ້ວຈັ່ງໄປໃໝ່ອີກ. ເປັນຕາສົງສານເນາະ ຊີວິດນ້ອງລາວ. ນີ້ບ່າວຈ້ອຍຂຶ້ນມານີ້ເຫັນເຄື່ອງໃນເຮືອນເພິ່ນບໍ່ໄດ້ຫຼາຍເດ້ພີ່ນ້ອງ ຖ້ວຍບ່ວງ ກະຊົງກະຊາມ ກະໂຕກກະເຕກ ເທົ່າທີ່ເຫັນນີ້ແຫຼະພີ່ນ້ອງ. ໄປຫາເງິນແຫຼະ ສ່ວນໜຶ່ງລະຊື້ເຄື່ອງໄວ້ ເຄື່ອງເຮືອນ ສ່ວນໜຶ່ງກໍເກັບ. ຄືວ່າເນາະ ເຮົາໄປຢູ່ໄປຫາບ້ານ ຫາເງິນບ້ານໝູ່ພັດ ຊື້ກໍພໍແຮງເພິ່ນຊິຮຸບມາເນາະ. ເພື່ອຊິເກັບນັ້ນເກັບນີ້ມາ ອີລຸງຕຸງນິງ ຫຼາຍຢ່າງຫຼາຍຢ່າງ. ນ້ອງຊາຍເພິ່ນ ນ້ອງຊາຍບໍ່? ນ້ອງຊາຍຫຼ້າບໍ່ນີ້? ແມ່ນ. ອັນນີ້ກໍແມ່ນບໍ່ ເສື້ອດຳນີ້ກະ? ອັນນີ້ກໍນ້ອງຂ້ອຍ. ໂອ້ ຊຸມນີ້ໃຫຍ່ໄປແລ້ວຈັ່ງໄດ້ວຽກ ໄດ້ວຽກກໍວຽກບ້ານບໍ່ໄດ້ເດີພີ່ນ້ອງເອີຍ ຜູ້ຊາຍເດ້ ມີແຕ່ຜູ້ຍິງແຫຼະກໍໄດ້ວຽກບ້ານແຫຼະ. ຄັນເພິ່ນມີນ້ອງຜູ້ຍິງນີ້ ຊິບໍ່ໄດ້ວຽກໜັກອີກ ລາວກໍຕັກນ້ຳຕຳເຂົ້າ ເຮັດຢູ່ເຮັດກິນນີ້ ຜູ້ຊາຍບໍ່ເຮັດໄດ໋ພີ່ນ້ອງເອີຍ ເນາະ. ແມ່ນ ມີແຕ່ໄປຫຼິ້ນ ມີແຕ່ໄປຫຼິ້ນໄດ໋ ກັບງານໃຫຍ່ໆ ເພິ່ນເຮັດງານໜັກໆ ແລ້ວງານຊາຍຊະກັນນະແມ່ນ.